ຂ້ອຍຊິເອົາພາບເກົ່າມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເດີ ພາບເກົ່າຂອງຂ້ອຍເນາະ ປີກາຍເດີພໍ່ແມ່ພີ່ນ້ອງ. ພາບຢູ່ບ່ອນລຸ່ມນີ້ເດີພໍ່ແມ່ພີ່ນ້ອງ ນຸ່ງເສື້ອສີຂາວ ທາງໜ້າໝູ່ນີ້ ຕອນຂ້ອຍໄປງານດອງ ໄປງານດອງສາວແສງ ແລ້ວເອົາລູກເຂີຍຂ້ອຍເຕັ້ນ ຜູ້ທາງໜ້ານີ້ແມ່ນຂ້ອຍນຸ່ງເສື້ອສີຂາວໆນີ້ເດີພໍ່ແມ່ພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງເບິ່ງວ່າຕອນແຕ່ກີ້ກັບປັດຈຸບັນນີ້ຕ່າງກັນບໍ່? ຢາກໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ພໍ່ແມ່ພີ່ນ້ອງເບິ່ງເດີ ພາບເກົ່າຂ້ອຍ ຕົນໂຕເກົ່າຂ້ອຍ ປີກາຍເນາະ ກັບປັດຈຸບັນນີ້ຕ່າງກັນບໍ່? ຖ້າວ່າພໍ່ແມ່ພີ່ນ້ອງຄົນໃດທີ່ວ່າຮັກສາສຸຂະພາບ ຂ້ອຍເປັນໄຂມັນ ປັດຈຸບັນນີ້ຂ້ອຍຮັກສາສຸຂະພາບຂ້ອຍ ຂ້ອຍຄວບຄຸມອາຫານການກິນ ແລະກະຂ້ອຍກິນຊາເພື່ອສຸຂະພາບ. ຂ້ອຍຂໍຝາກພໍ່ແມ່ພີ່ນ້ອງແດ່ເດີ ສາຍທີ່ວ່າຮັກສາສຸຂະພາບເນາະ ວ່າຕົນໂຕຂ້ອຍປັດຈຸບັນນີ້ກັບຕົນໂຕປີກາຍຕ່າງກັນບໍ່? ຂໍອະນຸຍາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເດີ ຂ້ອຍຊິໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ວ່າຕົນໂຕຂ້ອຍມັນກະຊັບເຂົ້າບໍ່? ສຸຂະພາບຂ້ອຍດີ ສິ່ງສຳຄັນຄືແມ່ນວ່າ ຂ້ອຍມີສຸຂະພາບດີ ຂ້ອຍມີສຸຂະພາບແຂງແຮງ ແລ້ວຂ້ອຍກໍຢາກໃຫ້ພໍ່ແມ່ພີ່ນ້ອງທຸກຄົນທີ່ວ່າສາຍທີ່ວ່າຮັກສາສຸຂະພາບ ຢາກໃຫ້ມີສຸຂະພາບແຂງແຮງ ຢາກໃຫ້ມີຜິວພັນສດໃສ ເບິ່ງກະຊັບເຂົ້າຕົນໂຕ ມີຮ່າງກາຍສົມບູນ ສຸຂະພາບດີ ເພາະວ່າເຮົາຄົນແກ່ແລ້ວ ເຮົາຕ້ອງຮັກສາສຸຂະພາບ ສາຍທີ່ວ່າຮັກສາສຸຂະພາບ ຂໍຝາກພໍ່ແມ່ພີ່ນ້ອງແດ່ເດີ. ຂ້ອຍຊິໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຂໍໂທດເດີ ກະໂປງພື້ນນີ້ຕ້ອງເຂົາຕຸ້ຍໆເນາະ ຂະນຸ່ງເນາະ ຕ້ອງເຂົາຕຸ້ຍໆ ຂ້ອຍຊິໃຫ້ພໍ່ແມ່ພີ່ນ້ອງເບິ່ງ ນີ້ ໂຕຂ້ອຍ ຂໍໂທດເດີ ຊິເປີດຂຶ້ນໃຫ້ເບິ່ງພໍ່ແມ່ພີ່ນ້ອງ ເພາະວ່າແຕ່ກີ້ຂ້ອຍຕຸ້ຍເນາະ ມັນກະຊັບເຂົ້າຫຼາຍ ຕົນໂຕຂ້ອຍ. ຂໍຝາກພໍ່ແມ່ພີ່ນ້ອງເດີ ກະໂປງພື້ນນີ້ຕອນຂ້ອຍນຸ່ງຕອນຂ້ອຍຕຸ້ຍໆ ເຫັນບໍ່ ແອວຂ້ອຍຢູ່ເທິງພີ້ ແອວຂ້ອຍຢູ່ເທິງພີ້ ແຕ່ວ່າມັນບໍ່ຢູ່ແອວແລ້ວ ມັນໄປຢູ່ລຸ່ມ ໄປຢູ່ສະໂພກພີ້ ມັນກະຊັບເຂົ້າ ແບບວ່າມັນບໍ່ຢ້ານ ມັນບໍ່ຢ້ານຕົນໂຕເຮົາ. ເຮົາຄວບຄຸມອາຫານ ອອກກຳລັງກາຍ ຂ້ອຍກິນຊາເພື່ອສຸຂະພາບເດີພໍ່ແມ່ພີ່ນ້ອງ ຂ້ອຍຈຶ່ງໄດ້ສຸຂະພາບແຂງແຮງແບບນີ້. ຂ້ອຍຂໍຝາກພໍ່ແມ່ພີ່ນ້ອງທຸກຄົນນີ້ເດີ ສາຍທີ່ວ່າຮັກສາສຸຂະພາບເນາະ ຂໍຝາກພໍ່ແມ່ພີ່ນ້ອງນີ້ເດີ. ຂອບໃຈຫຼາຍໆເດີ ໃຫ້ພໍ່ແມ່ພີ່ນ້ອງເບິ່ງຄລິບບ່ອນລຸ່ມນີ້ເນາະ ວ່າຂ້ອຍປັດຈຸບັນນີ້ 2025 ກັບພາບຕອນເກົ່າເປັນແບບໃດ. ຂ້ອຍເອົາພາບເກົ່າມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ສາຍທີ່ວ່າຮັກສາສຸຂະພາບເນາະ. ປີປາຍເດີພໍ່ແມ່ພີ່ນ້ອງ ຂ້ອຍຈັ່ງໄດ້ສຸຂະພາບແຂງແຮງແບບນີ້. ຂ້ອຍຮັກສາສຸຂະພາບຂ້ອຍ ຂ້ອຍດີໃຈຄືວ່າ ຂ້ອຍຫາຍຂາດຈາກໄຂມັນ ຂ້ອຍມີສຸຂະພາບແຂງແຮງ ເພາະວ່າຂ້ອຍຄວບຄຸມອາຫານການກິນ ຂ້ອຍຮັກສາຕົວຂ້ອຍເອງ ຂ້ອຍກິນຊາເພື່ອສຸຂະພາບ. ຂໍຝາກພໍ່ແມ່ພີ່ນ້ອງແດ່ເດີ ເບິດສູ່ຜູ້ສູ່ຄົນເນາະ.